ລາງວັນຂວັນໃຈແບຣນນາງງາມໃນຄັ້ງນີ້ເນາະ ກໍຈະໄດ້ຮັບເປັນກິບວອຍເຊີຈາກແບຣນນາງງາມ ພ້ອມກັບຊໍ່ດອກໄມ້ ແລະ ສາຍສະພາຍ. 我要ขวัญใจนางงาม ยัวเต้าคำพีน้องเดินเดิน ลูกคือแบรนด์นางงาม มีช่อดอกไม้ เทียน พร้อມສາຍສະພາຍ. ເຈົ້າເນາະ ແລະ ໃນຕອນນີ້ເນາະ ກໍຖືໄດ້ວ່າຂໍສຽງຕົບມືດັງໆ ທ່ານໜຶ່ງໃຫ້ກັບລາງວັນຂວັນໃຈແບຣນນາງງາມ. ຂວັນໃຈແບຣນນາງງາມເທື່ອ. ເຈົ້າ ແລະ ໃນຕອນນີ້ເຮົາກໍຍັງມີອີກໜຶ່ງລາງວັນແຫ່ງຄວາມພາກພູມໃຈ ທີ່ຈະປະກາດໃຫ້ກັບທຸກທ່ານໄດ້ຮູ້ຈັກ ນັ້ນກໍຄືລາງວັນການສະແດງຄວາມສາມາດດີເດັ່ນ. ນະປັດຈຸບັນນີ້ ບັນດາທ່ານພ້ອມກັນບໍ່ເນາະ? ພ້ອມທີ່ຈະຟັງຜົນແລ້ວບໍ່? ແລະ ໃນຕອນນີ້ ລາງວັນການສະແດງຄວາມສາມາດດີເດັ່ນຂອງການປະກວດມິສເຕີເມືອງລາວປະຈຳປີ 2025 ໄດ້ແກ່ໝາຍເລກ ສະແດງຄວາມຍິນດີກັບໝາຍເລກ 18 ພະສຸກປັນຍາ ວອງສຸທິນ ຕົວແທນຈາກນະຄອນຫຼວງວຽງຈັນ. ເຈົ້າ ເຮົາຂໍສະແດງຄວາມດີໃຈອີກຄັ້ງໜຶ່ງເນາະ ສຳລັບໝາຍເລກ 18 ທີ່ໄດ້ຮັບລາງວັນການສະແດງຄວາມສາມາດດີເດັ່ນສຳລັບງານຂອງເຮົາໃນມື້ນີ້ ແລະ ໃນໂອກາດນີ້ຂໍອະນຸຍາດຖືເປັນກຽດຮຽນເຊີນທ່ານນາງນ້ຳເຜິ້ງເນາະ ເຈົ້າ ທ່ານນາງນ້ຳເຜິ້ງ ແດງປັນ ຮອງອັນດັບສອງ ເພດອາພອນລາວນັ້ນເອງເນາະ ໃຫ້ກຽດຂຶ້ນມອບສາຍ ໝາຍເລກ 05 ທ້າວ ດົງປ່າຫວ່າງ ນະຄອນຫຼວງວຽງຈັນ. ເຈົ້າເນາະ ຖືໄດ້ວ່າໄດ້ຮັບລາງວັນກັນໄປເປັນທີ່ຮຽບຮ້ອຍເນາະ ສຳລັບລາງວັນຂວັນໃຈມະຫາຊົນ ແລະ ສະນັ້ນໃນຕອນນີ້ເຮົາຈະກ້າວເຂົ້າສູ່ການມອບລາງວັນນັ້ນເອງເນາະ. ສະນັ້ນຕອນນີ້ຂໍອະນຸຍາດຖືເປັນກຽດຮຽນເຊີນທ່ານນາງອິນປອງ ລັດແສງດາກັນຍາ ຮອງອັນດັບໜຶ່ງ ນາງສາວອາພອນເພດເຜົ່າລາວ 2024 ໃຫ້ກຽດຂຶ້ນມອບລາງວັນເຈົ້າ ຂໍຮຽນເຊີນ. ຖອດໃຈ ຕື່ມກັບຊົ່ວອິນກອງລະດາ ລອງມອງຂອງລູກຊົ່ວພີ ອວດຕູຕູນອນເມື່ອຕູຕູຊົມເຈົ້າ ອວດເຈົ້າຫຽດ ອວດເຈົ້າຫຽດຊິເປັນ ເຮົາຈິ ອວດເຈົ້າຫຽດຊິເປັນສັງລູກເຊຍຊາບເລີຍ. ເຈົ້າເນາະ ແລະ ໃນຕອນນີ້ຂໍສຽງຕົບມືດັງໆອີກຄັ້ງໜຶ່ງແດ່ກັບສຳລັບໝາຍເລກ 05 ແລະ ຂໍສະແດງຄວາມຂອບໃຈອີກຄັ້ງໜຶ່ງເນາະ ສຳລັບທ່ານນາງ ອິນປອງ ລັດດາ ແສງກັນຍາ ຮອງອັນດັບໜຶ່ງ ນາງສາວອາພອນເພດເຜົ່າລາວ 2024 ແລະ ໃນຕອນນີ້ກໍຖືໄດ້ວ່າໄດ້ມອບລາງວັນພິເສດກັນໄປເປັນທີ່ຮຽບຮ້ອຍ ແລະ ເຮົາຈະກ້າວເຂົ້າສູ່ການປະກາດຜົນທັອບ 10 ຄົນສຸດທ້າຍ. ສະນັ້ນຕອນນີ້ຂໍເຊີນນ້ອງຊາຍເຮົາກັບປະຈຳທີ່ໄດ້ເລີຍເຈົ້າ. ໂອ້ ຂໍອະໄພເຈົ້າ 10 ຄົນສຸດທ້າຍ ເກັບຢູ່ທາງດ້ານໜ້າເລີຍ. ຂໍອະໄພເຈົ້າ. ຂໍສຽງຕົບມືດັງໆກັບໝາຍເລກ 5 ແດ່. ວ້າວ ເນາະ ສະແດງຄວາມຍິນດີ ແລະ ດີໃຈອີກຄັ້ງໜຶ່ງເນາະ ສຳລັບໝາຍເລກ 5 ຂອງເຮົາ ທີ່ວ່າເພິ່ນໄດ້ລາງວັນຂວັນໃຈມວນຊົນ ແລະ ທີ່ແນ່ນອນເພິ່ນຈະໄດ້ກ້າວເຂົ້າສູ່ທັອບ 10 ຄົນໂດຍອັດຕະໂນມັດ. ແລະ ໃນຕອນນີ້ເຮົາຈະໄດ້ທຳການປະກາດລາຍຊື່ເຫຼືອພຽງແຕ່ອີກເກົ້າລາຍຊື່ເທົ່ານັ້ນ ເພາະວ່າໝາຍເລກ 5 ຂອງເຮົາເພິ່ນໄດ້ລາງວັນເຂົ້າໄປໃນຮອບ 10 ຄົນໂດຍທັນທີແລ້ວ. ສະນັ້ນຕອນນີ້ຂໍເຊີນຜົນລາງວັນເນາະ ຂຶ້ນສູ່ທາງດ້ານເທິງເວທີໄດ້ເລີຍ. ໂອຍອມເປັນຕູຕູ ຕີເດຊາວອິນສຸຈີ ກູຕ້ອງກາເກົາເລ່ນຕ້ອງເກົາເລີ ໂອຍອມ ແລະ ໃນຕອນນີ້ເນາະ ຖືໄດ້ວ່າເຮົາຈະໄດ້ກ້າວເຂົ້າສູ່ການປະກາດ ຢ່າງມາລີທີ່ວ່າ ປະເທດລາວບໍ່ໄດ້ເປັນພຽງແຄ່ຈຸດໝາຍປາຍທາງ, ແຕ່ເປັນເລື່ອງລາວທີ່ທ່ານຈະມາສຳຜັດຢູ່. Đừng có lời, ຜູ້ຊາຍເດຍ. Đừng có lời, ກູຍັງໂຄສະນາໄປ ເຊີນຕອນທີ່ເດີ ເປັນທີ່ສົມພໍ ເຈົ້າຂອງໂຊຊຽວມີເດຍ ທີ່ຢູ່ມົວຈັດກິດຈະກຳ ສອນເດີ ກາລີເກໃຈ ກໍເດັດໆ ບໍ່ເດ ເປັນເຊີນພໍຈົງວິຈາຍເດີ ບໍ່ຊອບ ຂໍຂອບໃຈ. ເຈົ້າເນາະ ຂໍສຽງກຣີດອີກຄັ້ງໜຶ່ງໃຫ້ກັບໝາຍເລກ 7 ດ້ວຍ. ແລະ ສຳລັບຕອນນີ້ເຮົາຈະກ້າວເຂົ້າສູ່ການຕອບຄຳຖາມຂອງໝາຍເລກ 8. Thỏ chai tui tui ti đe sau, em xin nhị lo tế có lu lu nong. ແລະ ສຳລັບໝາຍເລກ 8 ໄດ້ສອບຄຳຖາມໝາຍເລກ 3 ແລະ ສຳລັບຄຳຖາມມີຢູ່ວ່າ ຈົ່ງແນະນຳເອກະລັກວັດທະນະທຳຂອງຊົນເຜົ່ານ້ອງມາໜຶ່ງຢ່າງ ພ້ອມອະທິບາຍ. ໃຫ້ທວນຄຳຖາມອີກຄັ້ງໜຶ່ງບໍ່? Khia cho ka li ka li ke chai, khia cho pe mong li ka li ke chai lo i ya, thia piang nung ju da chi. ໂດຍສິ່ງທີ່ນ້ອງຈະແນະນຳກໍຄືບຸນກິນຢຽງຂອງຊົນເຜົ່າມົ້ງລາວນີ້ເອງ ເພາະວ່ານ້ອງຄິດວ່າບຸນກິນຢຽງຂອງຊົນເຜົ່າມົ້ງນີ້ເປັນບຸນທີ່ສືບຕໍ່ກັນມາຕັ້ງແຕ່ຍຸກດັ້ງເດີມແລ້ວ ແລະ ເປັນບຸນທີ່ຍິ່ງໃຫຍ່ຂອງຊົນເຜົ່າມົ້ງງານໜຶ່ງ ແລ້ວໄວລຸ້ນຍຸກໃໝ່ຂອງເຮົາຄວນອະນຸລັກໄວ້. Yua kuv yuav neb na coj sawv daws hais tias kom siv peb lub npus peb caug no yog coj los xab nws rau tib neeg, kuv rau qhov tias npus kis cia no nws yog peb lub noj peb caug uas peb muaj los rau yav thaum ub lawm os, nws yog lub npus loj heev rau peb cov Hmoob. Yog li kuv thiaj xab nws qhov no rau cov tib neeg kom lawv paub tias peb cov Hmoob no muaj ib lub siv peb caug loj heev ua tsaug ntau. ຂໍສຽງຕົບມືດັງໆໃຫ້ກັບໝາຍເລກ 8 ດ້ວຍ. Thov li sab pab tes rau peb tus tub tis daim sau em xu yim thiab. ແລະ ລຳດັບຕໍ່ໄປ ຂໍເຊີນທ່ານພົບກັບການຕອບຄຳຖາມຂອງໝາຍເລກ 10. Thov cov tus tub tis daim sau em nkaus los teb koj lus nrog nug. ແລະ ຄຳຖາມຂອງໝາຍເລກ 10 ນີ້ໄດ້ກໍຄືໝາຍເລກ 7 ແລະ ຄຳຖາມມີຢູ່ວ່າ ນ້ອງຄິດວ່າຈຸດເດັ່ນຂອງນ້ອງແມ່ນຫຍັງ? ເພາະເຫດໃດ? Koj lus nrog nug muaj hais tias koj xav tias koj muaj dab tsi zoo thiab nws yog dab tsi? ໂດຍ ຂອບໃຈສຳລັບຄຳຖາມ. ສຳລັບຕົວນ້ອງແລ້ວ ນ້ອງຄິດວ່າຈຸດເດັ່ນຂອງນ້ອງແມ່ນການຄ້າຂາຍ ເພາະນ້ອງມັກການຄ້າຂາຍນີ້ມາຕັ້ງແຕ່ນ້ອຍ ນ້ອງເລີຍມີຄວາມພະຍາຍາມເຮັດ ແລະ ມັນກໍສົ່ງຜົນໃຫ້ນ້ອງໄດ້ ຍ້ອນເດີ ກູຕ້ອງແຂ່ງເລີຜູ້ຊາຍເຕຍ ກູເຍຍ ຈຸດເດັ່ນເດີກູຍອວ່າ ມົວຂອງລາວຍອດາການຄ້າຂາຍນີ້ນະ ມີເຈົ້າຂໍອາດຈະກູມົວຊອກເຫັນເນາະ ຜູ້ຖອງນີ້ເນາະ ກູຍັງເຈົ້າຊຽງເຈົ້າວັດທະນອ ເທຍຍັງສາມພະຍາຍາມລວມກັນສຳເລັດ ວ່າຊ່ວງເຮົາຂໍຂອບໃຈ. ຂໍຂອບໃຈເນາະ ສຳລັບໝາຍເລກ 10 ແລະ ລຳດັບຕໍ່ໄປ ຂໍເຊີນທ່ານພົບກັບໝາຍເລກ 26. Thov cov peb tus tub tis daim sau em nkaus rau los teb koj lus nrog nug. ແລະ ສຳລັບຄຳຖາມຂອງໝາຍເລກ 26 ນັ້ນກໍຄື ຄຳຖາມມີຢູ່ວ່າ ນ້ອງຄິດເຫັນແນວໃດໃນການນຸ່ງຖືຂອງໄວໜຸ່ມບັນດາເຜົ່າລາວ? Koj lus nrog nug muaj hais tias koj xav li cas rau peb tsoom tub hluas xeem Luam uas hnav tsoom tsho nyob rau tam sim no? ໂດຍ ຂອບໃຈສຳລັບຄຳຖາມ. ຕົວນ້ອງຄິດວ່າສະໄໝນີ້ເປັນສະໄໝໃໝ່ແລ້ວ ໃຜຊິໃສ່ຈັ່ງໃດກໍໄດ້ ຂໍແຕ່ໝັ້ນໃຈໃນຕົວເອງກໍພໍ. ຍ້ອນວ່າ ຜູ້ຊາຍເຕຍ ຢູ່ນອຍອສະໄໝເຊຍເລີ ນັ່ງເດີສະຖານີດາລາວເຕົ້າ ຊ່ວຍໃຫ້ຢູ່ໝັ້ນໃຈກັນຢູ່ທຸກຄັ້ງຊື່ ອວດຊອງ ຂໍຂອບໃຈ. ເຈົ້າ ຂໍສຽງຕົບມືດັງໆດ້ວຍເນາະ ໃຫ້ສຳລັບໝາຍເລກ 26 ແລະ ລຳດັບຕໍ່ໄປ ຂໍເຊີນພົບກັບໝາຍເລກ 22. Thov cov tus tub tis daim sau nkaus ob los teb koj lus nrog nug. ແລະ ສຳລັບໝາຍເລກ 22 ຄຳຖາມມີຢູ່ວ່າ ນ້ອງຄິດວ່າຈຸດເດັ່ນຂອງນ້ອງແມ່ນຫຍັງ? ເພາະເຫດໃດ? Koj lus nrog nug muaj hais tias koj xav tias koj muaj dab tsi zoo thiab nws yog dab tsi? ຂອບໃຈສຳລັບຄຳຖາມເນາະ. ສຳລັບຕົວນ້ອງເອງແລ້ວ ນ້ອງເປັນ ຄົນທີ່ໝັ້ນໃຈຕົວເອງຫຼາຍ ແລ້ວກໍມັກຟັງແຕ່ສຽງໃຈຕົວເອງເນາະ ບໍ່ຄ່ອຍຟັງສຽງໃຈຄົນອື່ນຫຼາຍ. Nyob rau ntawm kuv lawm, kuv yog ib tug neeg uas ntseeg kuv tus kheej heev. Txawm kuv ua tau zoo li cas los kuv yeej tsis mloog lwm tus hais li yom. Kuv ntseeg kuv tus kheej xwb hais tias kuv ua tau. ຂໍຂອບໃຈ. ເຈົ້າເນາະ ຂໍສຽງຕົບມືດັງໆໃຫ້ກັບໝາຍເລກ 22. ແລະ ເຮົາຍັງເຫຼືອອີກພຽງແຕ່ສາມໝາຍເລກສຸດທ້າຍເທົ່ານັ້ນເນາະ. ລຳດັບຕໍ່ໄປຂໍເຊີນໝາຍເລກ 18. Qhov yog tus tub tim daim saud 28 los teb tuaj lus cuab noog. ແລະ ສຳລັບຄຳຖາມໝາຍເລກ 18 ມີຢູ່ວ່າ ນ້ອງຄິດເຫັນແນວໃດກັບການສຶກສາໃນປັດຈຸບັນ? Koj lo lus nrog noj muaj hais tias koj xav li cas rau kev kawm ntawv nyob rau tam sim no? ໂດຍ ຂອບໃຈສຳລັບຄຳຖາມ. ສຳລັບນ້ອງແລ້ວ ການສຶກສານັ້ນຍັງເປັນສິ່ງໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນກັບຕົວນ້ອງຫຼາຍ ເພາະວ່າການສຶກສາຈະເປັນພື້ນຖານທີ່ເຮັດໃຫ້ເຮົາມີຄວາມຮູ້ພັດທະນາຕົນເອງໄດ້ດີໄປໃນທຸກໆມື້ ແລະ ການສຶກສາກໍເປັນສິ່ງໜຶ່ງທີ່ເຮັດໃຫ້ເຮົາໃຊ້ຊີວິດແບບມີອະນາຄົດໄດ້. ສະນັ້ນເຮົາທຸກຄົນຈົ່ງເຮັດຕາມຄຳເກົ່າທີ່ວ່າ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ຮຽນຈົນບໍ່ມີວັນສິ້ນສຸດ. ຂໍຂອບໃຈ. ເຈົ້າເນາະ ຂໍສຽງຕົບມືດັງໆໃຫ້ສຳລັບໝາຍເລກ 18 ແລະ ລຳດັບຕໍ່ໄປ ຂໍເຊີນທ່ານພົບກັບການຕອບຄຳຖາມໝາຍເລກ 20. Tus tub tim daim saud 20 los teb tuaj lus nrog noj. ແລະ ສຳລັບໝາຍເລກ 20 ມີຄຳຖາມຢູ່ວ່າ ຖ້ານ້ອງໄດ້ເປັນຊາຍງາມບັນດາເຜົ່າລາວປີ 2025 ນ້ອງຈະມີການໂຄສະນາແຫຼ່ງທ່ອງທ່ຽວໃນລາວຄືແນວໃດ? Yog tias koj tau ua tus tub zoo nraug Mister Hmoob Laos xyoo 2025, koj yuav tshaj tawm peb qhov chaw ua si nyob rau hauv phau li cas? ໂດຍ ຂໍຂອບໃຈສຳລັບຄຳຖາມ. ຖ້າຫາກນ້ອງໄດ້ເປັນ Mister Universe ມົ້ງລາວ ນ້ອງຈະເຜີຍແຜ່ແຫຼ່ງທ່ອງທ່ຽວໃນລາວ ເຊັ່ນ ກໍຄືພະທາດຫຼວງ ເພາະວ່າປັດຈຸບັນນ້ອງອາໄສຢູ່ນະຄອນຫຼວງວຽງຈັນ ນ້ອງຈະເຜີຍແຜ່ພະທາດຫຼວງ ເພາະພະທາດຫຼວງເປັນມໍລະດົກ ເພາະວ່າພະທາດຫຼວງເປັນເອກະລັກສັນຍະລັກຂອງຄົນລາວ. Yog tias kuv tau ua tus nraug no, kuv maj cai tias kuv yuav pem phem phab thaj duam, vim tias phab thaj duam yog ib qho chaw ua si uas muaj txhij xiam xam lab txhua lwm haiv neeg sab nraud. ຂໍຂອບໃຈ. ເຈົ້າ ຂໍສຽງຕົບມືດັງໆໃຫ້ກັບໝາຍເລກ 20. ບັນດາທ່ານແຂກທີ່ມີກຽດ ແລະ ໃນຕອນນີ້ເຮົາໄດ້ເດີນທາງມາເຖິງໝາຍເລກສຸດທ້າຍຂອງການຕອບຄຳຖາມ ນັ້ນກໍຄືໝາຍເລກ 11. ເຈົ້າ ຂໍເຊີນເລີຍ. ແລະ ສຳລັບຄຳຖາມໝາຍເລກ 11 ມີຢູ່ວ່າ ຈົ່ງແນະນຳເອກະລັກວັດທະນະທຳຂອງຊົນເຜົ່ານ້ອງມາໜຶ່ງຢ່າງ ພ້ອມອະທິບາຍ. Qhia peb li keeb li kev cai Hmoob los ib yam thiab nws yog dab tsi? ໂດຍ ຂໍຂອບໃຈສຳລັບຄຳຖາມ. ສຳລັບນ້ອງແລ້ວ ນ້ອງຢາກແນະນຳການໂຍນໝາກຄອນ ເພາະສຳລັບນ້ອງການໂຍນໝາກຄອນກໍຖືເປັນສິ່ງທີ່ສຳຄັນສຳລັບໄວໜຸ່ມຄົນມົ້ງ ເພາະວ່າຮອດບຸນກິນຈຽງຕອນໃດ ໄວໜຸ່ມມົ້ງຕ່າງຢາກໄປໂຍນໝາກຄອນເພື່ອຫາຄູ່. Ua tsaug ສຳລັບຄຳຖາມ ແລະ kuv lawm kuv yuav ແນະນຳເກມປໍປໍ vim tias ເກມປໍປໍ yog txog thaum noj peb caug lawm peb cov tub ntxhais Hmoob yeej xav muaj khub rau peb yig, peb yuav tsum pais pov pob thiab nrhiav tau tus khub peb thiaj muaj khub rau peb yig. Ua tsaug, ຂອບໃຈ. ແລະ ສຳລັບຕອນນີ້ເນາະ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບໝາຍເລກ 11 ແລະ ພ້ອມດ້ວຍທຸກໆໝາຍເລກ. Thov lub suab maj tes rau peb cov tub zoo nraug thiab uas yog ໝາຍເລກ 11 nws tau teb ntawm los kuv kuj tias nws pais nrhiav nws kaub xwb. ແລະ ໃນຕອນນີ້ເນາະ ຖືໄດ້ວ່າຕອບຄົບກັນໝົດແລ້ວທັງໝົດ 2025 ທີ່ໄດ້ຜ່ານເຂົ້າຮອບ ແລະ ຕອບຄຳຖາມກັນເປັນທີ່ຮຽບຮ້ອຍ ແລະ ໃນຊ່ວງເວລາ 17 ທ້າວຕີລໍຢ່າງ ຕົວແທນນຳສະເໜີແຂວງຫຼວງພະບາງ. ເຂົ້າໃຈຕູຕູ ຕີລໍຢ່າງ M95 ລໍເຕ້ກໍລະລູຈົວນົງ. ແລະ ສຳລັບໝາຍເລກ 17 ໄດ້ຄຳຖາມຂໍ້ທີສອງ. ສຳລັບຄຳຖາມຂໍ້ທີສອງ ມີຢູ່ວ່າ ນ້ອງຄິດເຫັນແນວໃດໃນການນຸ່ງຖືຂອງໄວໜຸ່ມບັນດາເຜົ່າລາວ? ກໍລະລູຈົວນົງ ມອບໃຫ້ເຕຍ ກໍສາລິຈາ ເຈົ້າເປ້ ຈົງຕຸນຫົວໃຈລົວ ອວນາຈົງຊອ ແນວດອຕາຊິນໍ. ສະບາຍດີ. ຂອບໃຈສຳລັບຄຳຖາມເນາະ. ໃນນາມນ້ອງເອງ ນ້ອງມີຄວາມຄິດທີ່ວ່າ ໃນຍຸກປັດຈຸບັນນີ້ ເຊິ່ງແມ່ນຍຸກທີ່ທັນສະໄໝ ແລະ ເປັນຍຸກທີ່ມີຄວາມຈະເລີນກ້າວໄກຫຼາຍເນາະ ເພາະວ່າເຮົາບໍ່ຮູ້ວ່າເຮົາຈະຕັດສິນແບບໃດກໍໄດ້. ແຕ່ວ່າໃນນາມນ້ອງເອງ ນ້ອງເບິ່ງທີ່ຢູ່ໃນຊາວໜຸ່ມທີ່ຢູ່ໃນປະເທດລາວເຮົານີ້ ນ້ອງຄິດວ່ານັ້ນເປັນສິ່ງທີ່ດີງາມ ເພາະວ່າຍັງມີບາງສ່ວນທີ່ອາດຈະຄິດວ່ານັ້ນ ໃນເລື່ອງຂອງການປະເພນີນັ້ນ ເປັນສິ່ງທີ່ຄວນຈົດຈຳ ແລະ ຄວນທີ່ຈະນຳມາຕໍ່ຍອດ ແລະ ຍັງມີຫຼາຍຄົນທີ່ປະພຶດ ແລະ ປະຕິບັດໄດ້ຢ່າງເປັນຢ່າງດີ. ພວກເຈົ້າ ກູສາໃຫ້ເຕຍ ແລະ ກູຮູ້ໃຈມ່ວງ ກູປໍເຕົ້າໃຫ້ເຕຍ ນັ້ນແຕ່ປີ ໃຫ້ນິງຊິຍໍເຕຍ ນິງໃຫ້ນິງຊົນດາວຊຶ ແຕ່ຊິນໍຍໍໃຫ້ເຕຍວ່າເຈງເຮງຫຼາຍ ເຕຍວ່າມີເຈົ້າຢ່າໄປຊົ່ວຫຼາຍ ມີເຈຊິ ນິງເຈຊິເຕົ້າ ປີໃຫ້ເຕຍ ກະລິງໃຫ້ໂຕນີ້ ມາເຢັນດູເຊນຫຍັງ ມາເຢັນດູເຊນຊາ ດີຊິແຕ່ກູເຈົ້າເກກູສາເຕຍ ປີ ກູຍອມ ກູຕຸເຄງເຊ ກູເຈງເຕຍ ກູຍອມນາລາຈີ ລອກູນີ້ໄຊນິຍາ ກູປໍເຕົ້າເຕຍ ແມ່ນິງລໍ ກໍແມ່ເຈົ້າໃຫ້ນິງ ຍາເຮົາບໍ່ໄດ້ໃຊ້ນໍ ອີກນາເຕົ້າຊົມເຈົ້າມີຫຍັງເນາະ. ເທື່ອເຂົາຈຶ່ງຈະທຳລາຍລູກຊາຍເຂົາເປັນຕາຈ້ອງ ເປັນຕາໝູ ລູກງານປະເພນີນີ້ ເປັນສິ່ງທີ່ເຂົານັບຖືນະ ເປັນເຈົ້າຂຶ້ນໃຫຍ່ຈາກຊົມເຈົ້າເອງ. In my opinion, I think the dress that people, Lao people, that in our country, I think that it depends on the lovely that someone who prefer. But to me, I would recommend like this. To me, I love that wearing something I prefer and I love, and I would recommend like this. In Laos, lots of people, they also respect their heritage, that they're wearing the more or the other ethnic suit. So I would recommend like that. That is very, very like a beautiful and beauty for the culture, and that is depends on the people they love. Thank you. ເຈົ້າເນາະ ຂໍສຽງຕົບມືດັງໆກັບໝາຍເລກ 17 ທ້າວຕີລໍຢ່າງ ຫຼວງພະບາງ. ເຈົ້າ ລຳດັບຕໍ່ໄປ ຂໍເຊີນໝາຍເລກ 15. ຂໍສຽງ ຂໍສຽງ ແລະ ໃນຕອນນີ້ ລາງວັນຊະນະເລີດອັນດັບທີ ເຈົ້າ. ຂໍເຊີນຕູ້ໆຊົມເຜົ່າ ຈົວຈ້າ ເມືອງຊຽງຈັງ ຕູ້ໆຊົມເຜົ່າ ອາພອນ ເພັດພາວລາວ ຊົມອອດເຊນາກັບເຮົາ ໝໍຂອງຕູ້ຊົມພີ ກົວ ຄຸຍຕູ້ໆ ກົວໝໍຍັງທີ່ອໍນໍ ຍໍຕູ້ໆ 2025 ຫຼື ມິ